ຕອນນີ້ກຳລັງເລີ່ມປະດັບປະດາແລ້ວພີ່ນ້ອງເອີຍ ເພາະວ່າງານກໍເປັນມື້ອື່ນ. ຢາກໃຫ້ສັງຄົມ ຢາກໃຫ້ຄົນໃນບ້ານເພິ່ນໄດ້ຮູ້ ເພິ່ນໄດ້ຫັນປ່ຽນຈາກທີ່ວ່າເຄີຍນັບຖືແບບກ່ອນຕະຫຼອດ ເພາະວ່າຄືບໍ່ເຫັນຢາກເຮັດນີ້ ມັນເຄີຍມີແບບວ່າສັງຄົມ ຫຼືວ່າຄົນອ້ອມຂ້າງ ແລະກະຄົນທີ່ວ່າຄົນໃນເມືອງນະ ເຄີຍມາດູຖູກຕະຫຼອດວ່າ ຊົນເຜົ່າບຣູ ຊົນເຜົ່າມັງກອງ ເປັນຈັ່ງຊັ້ນຈັ່ງຊີ້ນະ. ອັນໃດທີ່ບໍ່ດີນະ ເຂົາເຈົ້າກໍຖິ້ມໃຫ້ຊົນເຜົ່າເບິດ ອັນໃດທີ່ບໍ່ຈົບບໍ່ງາມເພິ່ນກໍອັນເວົ້າໃຫ້ ເພິ່ນແບບວ່າດູຖູກ ເພິ່ນຢຽບຢ່ຳໃຫ້ຄົນໃນຊົນເຜົ່າຕະຫຼອດ. ແລະມື້ນີ້ ແລະງານນີ້ ບໍ່ຮຽງກໍຢາກໃຫ້ແບບວ່າ ສັງຄົມກໍຮັບຮູ້ວ່າ ຊົນເຜົ່າມັງກອງເຂົາກໍສາມາດອັນພັດທະນາຂຶ້ນຢູ່ລະດັບໜຶ່ງໄດ້. ຢາກໃຫ້ເຂົາຮູ້ວ່າ ອັນຄົນຊົນເຜົ່າມັງກອງເຂົາກໍມີຄົນເກັ່ງຄືກັນ. ຕອນນີ້ທີມງານຂົນຟືນໄດ້ສອງຄັນລົດແລ້ວ, ລົດໄຖບໍ່ເດືອນຄັນໜຶ່ງ ໃຫ້ບໍ່ໂດມຂັບ ຢືມມາລົດໄຖບໍ່ເດືອນ ແລ້ວກະບໍ່ພາງກັບອ້າຍ ລົດອ້າຍຄັນໜຶ່ງ. ອັນນີ້ກະຢືມລົດໄຖບໍ່ເບີຍ ຢືມລົດໄຖບໍ່ເດືອນ ແລ້ວກະລົດອ້າຍໃຊ້ວຽກ. ທາງນີ້ກະລົດເຂົາເຈົ້າມາປະດັບປະດາບ່ອນມັດແຂນ ບ່ອນສູ່ຂວັນ. ລົດບໍ່ຮຽງກະແກ່ນ້ຳ ວານນີ້ຖ້ຽວໜຶ່ງ ມື້ນີ້ຖ້ຽວໜຶ່ງ ແກ່ໃສ່ ບໍ່ມີນ້ຳ ເຮືອນບໍ່ຮຽງນະ ນ້ຳມັນມີບັນຫາ. ແດດຄັກມື້ນີ້. ກ່ອນອື່ນກະກັບທັກທາຍສະບາຍດີພໍ່ແມ່ພີ່ນ້ອງ. ໃກ້ຮອດມື້ຮອດຍາມແລ້ວພີ່ນ້ອງເອີຍ ເລັ່ງເປັນເລັ່ງບັດນີ້ ຈັກວຽກຢູ່ຫັ້ນຢູ່ນີ້ນະ. ບໍ່ຮຽງກໍບໍ່ໄດ້ຢູ່ບໍ່ໄດ້ເຊົາ ເບິ່ງສີໜ້າດຳໆແຫຼ້ໆນະພີ່ນ້ອງເອີຍ. ກະວ່າກັນໄປແຫຼະພີ່ນ້ອງ ຊ່ວງນີ້ກະຄືລຸຍວຽກງານ ແລ່ນຊ້າຍແລ່ນຂວາ ແລ່ນໃຕ້ແລ່ນເໜືອຢູ່ ບໍ່ໄດ້ຈັບຮອດໂທລະສັບ ບໍ່ໄດ້ຄ່ອຍຖ່າຍຄລິບແບບຕໍ່ເນື່ອງໃຫ້ເບິ່ງ ກະມີແຕ່ຖ່າຍແບບເປັນຊັອດເປັນຊັອດເປັນຊ່ວງໃຫ້ເບິ່ງ. ນ້ອງດາເພິ່ນໂທຫາໃຫ້ອັນເພິ່ນປັບປຸງ ເພິ່ນປະດັບປະດານະ ບ່ອນມັດຄໍຕໍ່ແຂນ ແລ້ວກະທາງໃນ ເພາະວ່ານ້ອງດາເພິ່ນແຕ່ງງານ ເພິ່ນແບບເມືອຢູ່ນຳຜົວນະ ແຕ່ວ່າຄືເຂົາຊິມາຢູ່ຫາເງິນຢູ່ພີ້ ເຂົາບໍ່ໄດ້ເມືອບ້ານ ແຕ່ວ່າເຂົາຊິແຕ່ງເມືອ ບັດເມືອມື້ໜ້າມັນຈັ່ງງ່າຍ ກໍເລີຍແບບແຍກເຮືອນຢູ່. ນ້ອງດາກໍຢູ່ກັບແຟນຢູ່ຮ້ານຂາຍເຄື່ອງນີ້ ແລະສ່ວນບໍ່ຮຽງກໍນອນເຮືອນໃຫຍ່ຄືເກົ່າ ກິນເຂົ້າກິນນ້ຳນຳກັນໄດ້ ແຕ່ວ່າເຂົາເຈົ້າຊິຢູ່ເຮືອນຄົວ ແບບວ່າແຕ່ງເມືອນະ ຢູ່ນຳກັນບໍ່ໄດ້. ອັນນີ້ກໍຄືບ່ອນໄປເບິ່ງບ່ອນນັ້ນ ເຮືອນຫໍນະ ຫ້ອງຫໍ ໄປຊື້ມື້ວານນີ້ກໍຊື້ພວກນີ້ແຫຼະ ພວກຜ້າແປ້ນ ກໍຊ່ອຍນ້ອງນຸ່ງຢູ່ເລັກນ້ອຍນຳ. ວານນີ້ບໍ່ຮຽງກໍງານຫຼາຍ ມີແຕ່ຊ່ວຍຕັດໄມ້. ຄັນແລ້ວກໍຍັງແຕ່ປະຕູນັ້ນນີ້ ບໍ່ໄດ້ຊື້ປະຕູມາມື້ວານນີ້ ປະມານ 2 ແມັດປາຍ ຄູນ 2 ແມັດປາຍ. ຕັດພາບມາທາງໃນ. ຕອນນີ້ກຳລັງເລີ່ມປະດັບປະດາແລ້ວພີ່ນ້ອງເອີຍ ເພາະວ່າງານກໍເປັນມື້ອື່ນ. ຕອນນີ້ກໍທີມງານປະດັບປະດາກຽມພ້ອມ ເອົາເຄື່ອງຂອງມາ. ເຮືອນກໍແຄບເຂົ້າໄດ໋ບາດນີ້. ສະບາຍດີກັນຍາ. ສະບາຍດີ. ສະບາຍດີ. ອາບນ້ຳແລ້ວບໍ່? ອາບແລ້ວບໍ່ນ້ຳ? ສະບາຍດີບໍ່ໂດມ? ສະບາຍດີ. ໂອ້ ຫາກະຕື່ນນອນເນາະ ກາງຄືນບໍ່ໄດ້ຫຼັບ ກາງເວັນບໍ່ໄດ້ນອນ ຕາຍຕົນພວກນ້ອງນຸ່ງຢູ່ເຮັດວຽກພີ່ນ້ອງເອີຍ ເພື່ອໃຫ້ງານເຮົາອອກມາດີ. ຢ້ານມີຕຳໜິນັ້ນນີ້ນະ ເຮົາກໍເລັ່ງ ເລັ່ງເປັນເລັ່ງລະວຽກງານ. ເມື່ອຍຄືກັນ ໄຄແຕ່ບໍ່ໂດມບໍ່ພາງ ບໍ່ບຸນ ເພິ່ນກໍຊ່ອຍຕັ້ງແຕ່ມື້ແລກພຸ້ນແຫຼະ ຕັ້ງແຕ່ປັບດິນປັບຫຍັງພຸ້ນແຫຼະ ເພິ່ນມາຊ່ອຍຈົນຮອດມື້ນີ້. ມື້ນີ້ເປັນມື້ທີສາມແລ້ວ ມື້ທີສີ່ແລ້ວ. ບ່າວດາວເພິ່ນກະຮັບງານຢູ່ນອກ ດຽວຮອດງານເພິ່ນກະຊິກັບມາ ເພິ່ນກະແລ່ນໃຕ້ແລ່ນເໜືອ ເພາະວ່າເພິ່ນຮັບງານກ່ອນ ຈຶ່ງຮູ້ວ່າງານແຕ່ງນ້ອງນຳຫຼັງ ກະເລີຍປະຕິເສດທາງນັ້ນ ກະເສຍດາຍເງິນ ປະທາງນີ້ກັບພີ່ນ້ອງຫັ້ນນະ ມັນເລີຍຍາກ ແລ່ນໃຕ້ແລ່ນເໜືອ ແຕ່ນີ້ສະຫວັນໄປກັບ ຂີ່ລົດຈັກອີກບັດນີ້. ແຕ່ບໍ່ເຮັດບໍ່ໄດ້ພີ່ນ້ອງ ກະເພື່ອຄວາມຢູ່ລອດຫັ້ນແຫຼະ ເພື່ອຫາເງິນລ້ຽງຕົວເອງ. ສະບາຍດີບ່າວພາງ. ສະບາຍດີ. ຫາກະມາແຕ່ເອົາຟືນບໍ່? ໂດຍ. ເມື່ອຍເນາະ. ທຳມະດາ. ໄດ້ຫຼັບໄດ້ນອນຢູ່ບໍ່ກາງຄືນ? ຊິວຂຶ້ນໄດ້ນະ. ນອນຢູ່ ມື້ຄືນນີ້ນອນ 1 ໂມງ. ປໍ ນອນດຶກຕະຫຼອດ. ຕັດຄລິບ. ເປັນແນວໃດ? ເຂົາຊາຊື່ໆ ບໍ່ຍິນວ່າບລັອກຜູ້ສາວມື້ຄືນນີ້ນະ. ບໍ່ ບໍ່ ບໍ່. ຢ່າໄປເຮັດບາບເຂົາໃດ ຕົນເຂົາໃດ. ບໍ່ ບໍ່ ບໍ່. ຜູ້ສາວກໍ ໂອ້ ສູງຊ່ຳນົກຍາງ ງາມ ຂາວ. ໂອ້ ເຮັດບໍ່ໄດ້ເດ້ບັດນີ້ນະ ໄປບລັອກໄປແບັກເຂົານັ້ນ ບໍ່ມັກກໍບອກເຂົາດີໆ. ບໍ່ບລັອກນະ. ໂອ້ຍ ບໍ່ໄດ້ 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 ບໍ່ໄດ້. ເຂົາຊິເຮັດງານ. ຫຼືຊິເອົານ້ອງສາວເຂົາມາເວີຍບໍ່ບັດນີ້? ເສັດແລ້ວບັດນີ້ນ້ອງພາຍນີ້ ເປັນສາວຂອງບ່າວພາງແລ້ວບັດນີ້. ຕອນນີ້ຍັງເຮັດເຂົ້າຕົ້ມຢູ່ພີ່ນ້ອງ ເຂົ້າຕົ້ມມັນໃສ່ກ້ວຍຄືເກົ່າ. ນ້ອງຈຳປາໄປຮັບຫຼາ ໄປຮັບນ້ອງສາວອີກຄົນໜຶ່ງ ກໍເປັນນ້ອງສາວ ເປັນລູກຂອງອ້າວຫຼ້າຂອງບ່າວຮຽງຫັ້ນນະ ຫຼານຊາຍຂອງອີ່ພໍ່ ຫຼານສາວເດ້ ເວົ້າຜິດ. ເຂົ້າຕົ້ມໃສ່ກ້ວຍ. ຕອນນີ້ປະດັບປະດາລຽບຮ້ອຍແລ້ວ ມີແຕ່ມື້ອື່ນເຊົ້າ ຈຶ່ງເຮັດໃຫ້ງາມກວ່ານີ້ອີກ. ພິທີສູ່ຂວັນ ທ້າວສົມພານ ນາງສີດາ ວັນທີ 29 ມີນາ 2025. ຕອນນີ້ກະແຂກຜູ້ໃຫຍ່ກະພາກັນລົງວຽກລົງງານລຽບຮ້ອຍແລ້ວ ບໍ່ຮຽງບໍ່ໄດ້ຖ່າຍ ມັນຫຍຸ້ງກັບວຽກມື້ນີ້. ກະຕ້ອງຂໍອະໄພນຳພີ່ນ້ອງເດີ ທີ່ວ່າເຮົາເກັບພາບບໍ່ໄດ້ລະອຽດໃຫ້ເບິ່ງ ແຕ່ເຮົາກະມື້ກ່ອນນັ້ນຖ່າຍໜ້ອຍໜຶ່ງ ກະຄືລົມໃນນາມທີ່ວ່າເປັນອ້າຍນ້ອງໃນວົງຕະກູນເຄືອຍາດ ເປັນເຊື້ອສາຍຂອງພໍ່ ແຕ່ມື້ນີ້ກະຄືເອີ້ນເບິດບ້ານເລີຍ ເປັນເຖົ້າແກ່ແນວໂຮມ ເປັນການຈັດຕັ້ງຂອງບ້ານຫັ້ນນະ ເຖົ້າແກ່ແນວໂຮມນາຍບ້ານ ຮອງນາຍບ້ານອີ່ຫຍັງ ເຮົາກໍມາເອີ້ນມາເວົ້າໃຫ້ຮັບຮູ້ເບິດທຸກຢ່າງ. ອັນນີ້ກໍເປັນແບບວ່າເຄີຍນັບຖືກັນມາແບບນີ້ ແລະ ມື້ອື່ນກໍທາງຍາດພີ່ນ້ອງທາງແມ່ອີກຊິມາຊ່ອຍວຽກນັ້ນແຫຼະ ກໍຊິມາລົມອີກເທື່ອໜຶ່ງ ເອີ້ນລົມອີກເທື່ອໜຶ່ງ. ທັງເບິດເຮົາເອີ້ນລົມແບບນີ້ນັ້ນ ກ່ອນງານນີ້ກໍສາມສີ່ເທື່ອແລ້ວ ແລ້ວກໍຫຼັງງານກໍເທື່ອໜຶ່ງອີກ ປະຊຸມ ກໍປຶກສາຫາລືເລື່ອງຮີດເລື່ອງຄອງ ເຮົາກໍຖາມຜູ້ຫຼັກຜູ້ໃຫຍ່ ເພາະເຮົາກໍບໍ່ໄດ້ຮູ້ລາຍລະອຽດນະ. ຢູ່ໃນເຮືອນນີ້ຫຼັກໆກໍແມ່ນບ່າວຮຽງ ທີ່ວ່າແລ່ນໃຕ້ແລ່ນເໜືອ ແລ່ນຊ້າຍແລ່ນຂວານັ້ນ ເຮັດວຽກນັ້ນວຽກນີ້ ກໍເລີຍບໍ່ຄ່ອຍມີເວລາຊິໄດ້ຖ່າຍນະ ແຕ່ກໍຊິຖ່າຍອັບເດດໃຫ້ເບິ່ງເປັນໄລຍະໆ ເປັນຂັ້ນເປັນຂັ້ນ ພີ່ນ້ອງເອີຍ. ເພາະວ່າເຮົາກໍນອນດຶກ ແລ້ວກໍຕື່ນເຊົ້າໄປວຽກ ມື້ອື່ນກໍຕື່ນແຕ່ດຶກໆ ແຕ່ເຊົ້າໆກໍລົງໄປເມືອງເຊໂປນ ມີພາລະທາງພຸ້ນ ມີວຽກງານທາງພຸ້ນ ກະເມື່ອຍພີ່ນ້ອງເອີຍ ແຕ່ວ່າເຮົາກະສູ້ນະ ສູ້ຕະຫຼອດ ເພາະວ່າໜຶ່ງ ເຮົາຢາກໃຫ້ງານອອກມາດີ ສອງມາແບບນີ້ ແບບບ່າວຮຽງເຮັດນີ້ ເບິດບ້ານນີ້ບໍ່ມີໃຜຜູ້ໃດເຮັດ ເຮືອນບ່າວຮຽງເປັນຄັ້ງແລກເລີຍ ກະຄືໜຶ່ງ ທີ່ຢາກເຮັດນີ້ ໜຶ່ງ ກະຢາກໃຫ້ຮູ້ ໃຫ້ຄົນທີ່ວ່າລຸ້ນພໍ່ລຸ້ນແມ່ ລຸ້ນເຖົ້າແກ່ ແບບແກ່ໄປ ລຸ້ນພໍ່ລຸ້ນແມ່ພຸ້ນ ຢາກໃຫ້ເພິ່ນຮູ້ວ່າດຽວນີ້ມັນຮອດຂັ້ນໃດແລ້ວນະ ຢາກໃຫ້ເພິ່ນຮູ້ໂລກສະໄໝໃໝ່ ຢາກໃຫ້ເພິ່ນຮູ້ຍຸກສະໄໝ ຍຸກໄວລຸ້ນວ່າເຂົາເຈົ້າເຮັດຈັ່ງໃດ ເຂົາເຈົ້າເຮັດແບບໃດ ກໍຄືຢາກໃຫ້ລົບລ້າງຈາກຄວາມແບບວ່ານັບຖືງົມງວາຍ ຈາກການທີ່ວ່າເຮົານັບຖືແບບວ່າເອົາສະໄໝກ່ອນຕະຫຼອດແບບນັ້ນ ເຮົາກໍຫັນປ່ຽນມາເປັນແບບຍຸກໃໝ່ ຄືມີ ເພາະວ່າຊຸມື້ນີ້ໃຜມາກໍຢາກມາເຫັນແບບວ່າມີຖ່າຍຮູບຖ່າຍຫຍັງ ເຮົາກໍຜັດປ່ຽນໄປຕາມສັງຄົມຫັ້ນນະ ຕາມຍຸກສະໄໝໃໝ່. ອັນທີສອງມາກໍຢາກໃຫ້ເດັກນ້ອຍນ້ອງໆໄວລຸ້ນ ຢາກໃຫ້ຮູ້ວ່າແຕ່ລະມື້ເຮົາຄວນເຮັດແບບໃດ ເຮົາຄວນໄປໃນຍຸກໃດນີ້ ອັນນີ້ກໍອັນຫຼັກໆທີ່ບ່າວຮຽງເຮັດກໍຄືແບບນີ້ແຫຼະ ເພາະວ່າຄືຫຼາຍໆຄົນກໍຊິບໍ່ຮູ້ ຫຼາຍໆຄົນຊິບໍ່ເຫັນ ເປັນເຮືອນບ່າວຮຽງຄັ້ງແລກ ອັນນີ້ກໍລອງຜິດລອງຖືກ ຖ້າຖືກກໍຊົມເຊີຍ ຖ້າວ່າມັນຜິດ ບ່າວຮຽງກະຕ້ອງຂໍໂທດຂໍອະໄພນຳຫຼາຍໆນະ ເພາະວ່າບໍ່ມີຜູ້ໃດເຮັດ ເຮືອນບ່າວຮຽງເຮັດຄັ້ງແລກ ແລະກະທີ່ບ່າວຮຽງເຫັນແບບວ່າ ເຫັນແລ້ວກະພູມໃຈໃນຕົວເອງ ໜຶ່ງ ຍາດພີ່ນ້ອງທີ່ມາຊ່ວຍວຽກນະ ຖິງເຮົາຊິບໍ່ທັນໄດ້ບອກຜູ້ໃດ ແຕ່ວ່າມີຄົນມາຊ່ອຍເຕັມຢູ່ແຕ່ລະມື້ພີ່ນ້ອງ ຈັບນັ້ນຈັບນີ້ ຖືຄົນລະເລັກຄົນລະນ້ອຍ ຊ່ອຍວຽກຊ່ອຍງານ ຈົນແບບວ່າງານຂອງເຮົານີ້ອອກມາດີ. ຕອນນີ້ຄືແຕ່ລະມື້ນີ້ເຫັນນ້ຳຈິດນ້ຳໃຈຈາກພີ່ນ້ອງເຮົາຫຼາຍໆຄົນຢູ່ໃນບ້ານນີ້ ມາຊ່ອຍວຽກຊ່ອຍງານ ບໍ່ປະບໍ່ຖິ້ມກັນ. ໜຶ່ງກໍຍ້ອນວ່າເຮົານີ້ ເປັນຄົນດີຄົນໜຶ່ງໃນບ້ານນະ ທີ່ວ່າຊ່ອຍສັງຄົມມາຕະຫຼອດ ແລ້ວກໍຊ່ອຍພີ່ນ້ອງມາຕະຫຼອດ. ເພິ່ນກໍເຫັນຄວາມດີຂອງເຮົານະ ຍາມເວລາເຮົາເຮັດ ເພິ່ນກໍຍື່ນມືຊ່ອຍ. ຄືມື້ນີ້ຄືກັນ ຄົນລະ 10 ຄົນລະ 20 ຄົນລະ 50 ຄົນລະແສນ ຊ່ວຍກັນຫັ້ນນະ. ແລ້ວກໍມີ FC ນະ ບໍ່ວ່າຢູ່ພາຍໃນ ແລະ ຕ່າງປະເທດ ທີ່ວ່າຍື່ນມືຊ່ອຍໃນງານທີ່ວ່າງານແຕ່ງຂອງນ້ອງສາວນີ້ ບ່າວຮຽງກະຮູ້ສຶກພາກພູມໃຈແຮງໃນໂຕເອງນະ. ແລ້ວກະພິເສດ ມື້ນີ້ກະຊິມາເວົ້າໃນຄລິບນີ້ ກະຄືແມ່ລິນ ເພິ່ນທີ່ວ່າເພິ່ນສັນຫາຈັດງານໃຫ້ ງານໂຕນີ້ໃຫ້ອອກມາແບບນີ້ນະ ກະຄືແບບເພິ່ນກະກະຕືລືລົ້ນ ບໍ່ໄດ້ຫຼັບບໍ່ໄດ້ນອນ ຊ່ວງເວລາເພິ່ນມານີ້ ກະຄືເພິ່ນກະບໍ່ໄດ້ຕັ້ງໃຈມາໂຕນີ້ດອກ. ເພິ່ນກະ ຫຼັກໆ ເພິ່ນກະຢາກມາເຫັນປະເພນີງານບຸນສົງການຂອງປະເທດລາວ ແຕ່ວ່າພໍດີຊ່ວງບັງເອີນທີ່ວ່າຊ່ວງຖືກ ຄືນ້ອງດານີ້ ທຳອິດນະ ບໍ່ໄດ້ມີວ່າຊິມາເຮັດງານແຕ່ງແບບນີ້ ທາງແຟນຂອງເພິ່ນກະຢາກມາສູ່ຂໍມາຢູ່ພີ້ ແຕ່ວ່າການທີ່ສູ່ຂໍ ການທີ່ໝັ້ນຫັ້ນນະ ມັນກະບໍ່ຕ່າງກັນກັບທີ່ວ່າແຕ່ງນະ ເພາະວ່າໝັ້ນຂໍນີ້ ມັນກະເປັນງານຄືກັນນະ ມັນກະເສຍຄ່ານັ້ນຄ່ານີ້ ກະເລີຍວ່າ ມີໜ້ອຍເຮົາກະເອົາໜ້ອຍ ມີຫຼາຍເຮົາກະເອົາຫຼາຍ ແຕ່ວ່າເຮົາຢາກໃຫ້ງານເທື່ອດຽວແລ້ວມັນກະຈົບໄປເລີຍນະ. ຄັນງານຕໍ່ໄປກະຊິເປັນງານຂອງບ່າວຮຽງແບບນີ້ນະ ບໍ່ຢາກໃຫ້ມັນເສຍເວລາ ແລະ ເຮົາກະບໍ່ຢາກເສຍ ຄືແບບນີ້ແຫຼະ ເສຍເວລາ ເສຍທັງເງິນທັງຄຳ ພີ່ນ້ອງ ກະເລີຍແບບບໍ່ຢາກໃຫ້ພີ່ນ້ອງລຳບາກ. ເບິ່ງແຕ່ລະມື້ອົດຫຼັບອົດນອນ ແຕ່ລະຄົນກະເມື່ອຍ ພີ່ນ້ອງ ເມື່ອຍພໍແຮງ ກະຄືບ່າວຮຽງ ຄືທີ່ພີ່ນ້ອງໄດ້ເຫັນນັ້ນແຫຼະ ເມື່ອຍເດ້ ແບບເຮົາເປັນເສົາຫຼັກ ອີ່ຫຍັງກັບພໍ່ແມ່ເພິ່ນກະບໍ່ຮູ້ ແຕ່ວ່າບໍ່ແມ່ນບໍ່ໄດ້ດູຖູກເພິ່ນນະ ອັນໃດທີ່ວ່າເຮົາບອກເພິ່ນກະເຮັດ ອັນໃດທີ່ເຮົາບອກເພິ່ນກະຟັງ ແຕ່ວ່າອັນໃຫ້ເພິ່ນຮູ້ຄືເຮົາ ເພິ່ນເຮັດຄືເຮົາ ເພິ່ນກະບໍ່ເກັ່ງ ເພິ່ນກະບໍ່ຄ່ອງແຄ້ວ ກະເລີຍເຮົາຈັດການເອງ. ອັນນີ້ກະຄືຊິເລົ່າຄ່າວໆແບບນີ້ ແລ້ວກະຄືເວົ້າ ແລ້ວກະຂອບໃຈແມ່ລິນ ແລ້ວກະຂອບໃຈ FC ທຸກຄົນ. ຖ້າວ່າບໍ່ມີແມ່ລິນ ແລ້ວກະບໍ່ມີ FC ໃນມື້ນັ້ນ ຈົນຮອດມື້ນີ້ ບ່າວຮຽງກະບໍ່ມີມື້ນີ້ ເພາະວ່າຄ່າໃຊ້ຈ່າຍນີ້ຍອມຮັບເລີຍວ່າສູງແຮງ. ຖ້າວ່າລວມຍອດສະເລ່ຍຕອນນີ້ທີ່ວ່າເຮົາຊື້ນັ້ນຊື້ນີ້ນະ ກະເບິດແລ້ວປະມານ 20 ປາຍລ້ານ ຫຼື 30 ລ້ານປະມານນີ້ ແຕ່ວ່າຍັງບໍ່ແລ້ວງານ. ແຕ່ວ່າກະຂອບໃຈ FC ຫັ້ນແຫຼະທີ່ວ່າ ແລ້ວກະຍາດພີ່ນ້ອງຫຼາຍໆຊ່ອງທາງທີ່ເພິ່ນຕິດຕໍ່ມາ ເພິ່ນໂອນມາ ມາຊ່ອຍ ມາແບ່ງປັນ ຊ່ວຍແບບວ່າຄ່າໃຊ້ຈ່າຍນີ້ແຫຼະ. ຖ້າວ່າບໍ່ມີເພິ່ນນີ້ ງານໂຕນີ້ກະບໍ່ເກີດມາ. ແລ້ວກະຫຼັກໆ ຫຼືວ່າໂຟກັສໃນງານນີ້ ກະຄືຢາກຖ່າຍທອດໃຫ້ເຫັນປະເພນີຂອງບ້ານເຮົາ ແລະ ຢາກໃຫ້ຄົນໃນບ້ານ ໃຫ້ເພິ່ນເຂົ້າໃຈວ່າສັງຄົມສະໄໝໃໝ່ເປັນແບບໃດ ສັງຄົມທີ່ວ່າໃນຕໍ່ມານີ້ນະ ເພາະວ່າທຸກມື້ນີ້ມັນກະມີການພັດທະນາຂຶ້ນ. ຢູ່ບ້ານນີ້ ບ່າວຮຽງເປັນຄົນໜຶ່ງທີ່ວ່າມີການສຶກສາສູງກວ່າໝູ່ ອັນດັບສອງກະຄືເປັນບ່າວດາວ ກະເລີຍແບບຢາກໃຫ້ສັງຄົມ ຢາກໃຫ້ຄົນໃນບ້ານເພິ່ນໄດ້ຮູ້ ເພິ່ນໄດ້ຫັນປ່ຽນຈາກທີ່ວ່າເຄີຍນັບຖືແບບກ່ອນຕະຫຼອດ. ເພາະວ່າຄືບ່າວຮຽງຢາກເຮັດນີ້ ມັນເຄີຍມີແບບວ່າສັງຄົມ ຫຼືວ່າຄົນອ້ອມຂ້າງ ແລະກະຄົນທີ່ວ່າຄົນໃນເມືອງນະ ເຄີຍມາດູຖູກຕະຫຼອດວ່າ ຊົນເຜົ່າບຣູ ຊົນເຜົ່າມັງກອງ ເປັນຈັ່ງຊັ້ນຈັ່ງຊີ້ນະ. ອັນໃດທີ່ບໍ່ດີນະ ເຂົາເຈົ້າກະຖິ້ມໃຫ້ຊົນເຜົ່າເບິດ ອັນໃດທີ່ບໍ່ຈົບບໍ່ງາມ ເພິ່ນກະເວົ້າໃຫ້ ເພິ່ນແບບວ່າດູຖູກ ເພິ່ນຢຽບຢ່ຳໃຫ້ຄົນໃນຊົນເຜົ່າຕະຫຼອດ. ແລະມື້ນີ້ ແລະງານນີ້ ບ່າວຮຽງກະຢາກໃຫ້ແບບວ່າ ສັງຄົມກະຮັບຮູ້ວ່າ ຊົນເຜົ່າມັງກອງເຂົາກະສາມາດພັດທະນາຂຶ້ນຢູ່ລະດັບໜຶ່ງໄດ້. ຢາກໃຫ້ເຂົາຮູ້ວ່າ ຄົນຊົນເຜົ່າມັງກອງເຂົາກະມີຄົນເກັ່ງຄືກັນ ເຂົາກະມີຄົນທີ່ວ່າມີຄວາມສາມາດຄືກັນ ເຂົາກະມີຄົນທີ່ວ່າຍອມຮັບປັບປຸງໄປຕາມສັງຄົມໄດ້ນະ. ອັນນີ້ກະຄືແບບຫຼັກໆ ຈຸດທີ່ບ່າວຮຽງໂຟກັສນະ ກະຢາກໃຫ້ສັງຄົມເຂົ້າໃຈ ເພາະວ່າຜ່ານມານີ້ບ່າວຮຽງເຄີຍໄປທາງໃດ ຜູ້ໃດກະດູຖູກ ໄປທາງໃດຜູ້ໃດກະເວົ້າໃຫ້ນະ. ແລະກະຢາກໃຫ້ມີແບບງານແບບນີ້ ງານກະຄືງານເປັນງານແບບ ເອີ້ນວ່າປະຍຸກກະໄດ້ ແລະກະເອີ້ນວ່າເປັນງານທີ່ວ່າສະໄໝໃໝ່ນະ ນຳໄປຕາມສັງຄົມກະໄດ້. ກະຢາກໃຫ້ FC ບໍ່ຕ້ອງດຣາມາກັນເດີພີ່ນ້ອງເດີ ມັນເປັນແບບເຮົາລອງຜິດລອງຖືກນະພີ່ນ້ອງເອີຍ. ເຖິງຄ່າໃຊ້ຈ່າຍສູງ ແຕ່ເຮົາກະຍອມ ເພາະວ່າໜຶ່ງ ກະຢາກໃຫ້ງານນ້ອງສາວອອກມາດີ ເພາະວ່ານ້ອງດາກະເປັນຄົນໜຶ່ງອີກທີ່ວ່າດຶງ ຫຼືວ່າຊັກຈູງໃຫ້ບ່າວຮຽງຢູ່ໃນລະດັບນີ້ນະ. ເພາະວ່າຫຼາຍຄົນຮູ້ຈັກບ່າວຮຽງ ກະຮູ້ຈັກນ້ອງດາ. ນ້ອງດາ ຫຼາຍຄົນຮູ້ຈັກນ້ອງດາກັບຮູ້ຈັກບ່າວຮຽງ ສອງຄົນນີ້ ອ້າຍນ້ອງ ບ່າວຮຽງກັບນ້ອງດານີ້ ແບບຈັບມືຖືແຂນກັນ ຕັ້ງແຕ່ເລີ່ມແລກ ເລີ່ມເຮັດຊ່ອງນ້ອຍໆພຸ້ນແຫຼະ. ນ້ອງດານີ້ກໍເປັນນາງເອກຂອງຊ່ອງບ່າວຮຽງ ແລະ ດຶງນ້ອງດາຂຶ້ນມາກໍບ່າວຮຽງຊ່ອຍນະ. ສອງຄົນນີ້ກໍໄປກັນຢູ່ໃສກໍບໍ່ປະບໍ່ຖິ້ມກັນ ກໍຄືພີ່ນ້ອງໄດ້ເຫັນນັ້ນແຫຼະ. ບາງຄົນຈົນວ່າບ່າວຮຽງກັບນ້ອງດາເປັນແຟນກັນ ຍັງແບບຫຼາຍຄົນຍັງບໍ່ຮູ້ຕອນແລກໆ ແຕ່ວ່ານ້ອງດາກໍຄືເປັນນ້ອງສາວແທ້ໆຂອງບ່າວຮຽງນະ. ເປັນຄົນທີ່ວ່ານອກຈາກບ່າວຮຽງແລ້ວກະບ່າວດາວ ບ່າວເດືອນ ແລ້ວກະບ່າວດາວ ແລ້ວກະຈຶ່ງຮອດນ້ອງດາ ເປັນຄົນທີສາມ. ກະຮັກແພງກັນ ກະຢາກໃຫ້ງານມັນອອກມາດີແຫຼະ ແຕ່ວ່າດີຫຼືຊິເຮັດງານແບບໃດກະຖ້າຕິດຕາມໃນອີກມື້ອື່ນມື້ຮືພຸ້ນແຫຼະ. ມື້ອື່ນກະເປັນມື້ງານຂໍ ມື້ຮືກະເປັນມື້ງານແຕ່ງນະພີ່ນ້ອງເອີຍ. ກະອັນໃດທີ່ວ່າເຮົາເວົ້າຜິດພາດ ຫຼືເວົ້າບໍ່ຄັກບໍ່ແນ່ ຢາກຮູ້ຕົວໃດກະໃຫ້ FC ຄອມເມັນ ຢ່າພາວຕັດສິນ ແລ້ວກະຢ່າພາວດຣາມາກັນ. ກະຫຼັກໆກະຄືຢາກໃຫ້ ບໍ່ໃຫ້ສັງຄົມເຂົາເວົ້າຕະຫຼອດ ບໍ່ໃຫ້ດູຖູກຕະຫຼອດ ເພາະວ່າການດູຖູກນະ ເຮົາຊິເສຍຄວາມຮູ້ສຶກນະ. ບ່າວຮຽງເຄີຍດູຖູກໄປທາງໃດເຂົາເວົ້າ ໂອ້ຍ ພວກບ້ານນອກ ໄປທາງໃດເຂົາເວົ້າ ໂອ້ ພວກລາວເທິງ ແບບນີ້ນະ. ເຖິງຊິເປັນລາວເທິງ ແຕ່ເຮົາກະສາມາດເຮັດໃຫ້ງານອອກມາດີຄືກັນນະ. ລາວເທິງລາວລຸ່ມມັນກະຄືກັນໝົດແຫຼະ ມັນຂຶ້ນກັບຈິດໃຈເຮົາ ມັນຂຶ້ນກັບນິໄສເຮົາ ມັນຂຶ້ນກັບພຶດຕິກຳເຮົາ ແລະ ມັນຂຶ້ນກັບການສຶກສາຂອງຄົນ. ສຳລັບຄືບ່າວຮຽງເຫັນນີ້ FC ກະມັນມີສ່ວນເລັກໆທີ່ບໍ່ເຂົ້າໃຈນະ ຫຼາຍຄົນເຂົາກະເຂົ້າໃຈແລ້ວວ່າບ່າວຮຽງເປັນຄົນແບບໃດ. ເອົ້າ ພີ່ນ້ອງເອີຍ ຖືວ່າເວົ້າກະເປັນເວລາຍືດຍາວ ຍາວນານ ກະບໍ່ມີຫຍັງຫຼາຍ ກະຢາກເຊີນຊວນພໍ່ແມ່ພີ່ນ້ອງຄືເກົ່າແຫຼະ. ຜູ້ໃດທີ່ໄດ້ຟັງ ຜູ້ໃດທີ່ໄດ້ເບິ່ງ ກະບ່າວຮຽງບໍ່ໄດ້ແຊັດມາສ່ວນໂຕ ບໍ່ໄດ້ບອກສ່ວນໂຕ ກະຢາກເຊີນຊວນມາຮ່ວມຍິນດີນຳນ້ອງສາວ ແລະກະມາເບິ່ງປະເພນີວັດທະນະທຳຂອງຊົນເຜົ່າມັງກອງ ລະຫວ່າງບ່າວສາວ ກະຄືບ່າວລາວລຸ່ມກັບສາວມັງກອງ ຄົນແບບວ່າຜ່ານການດູຖູກ ຜ່ານການຢຽບຢ່ຳມາຫຼາຍແລ້ວ ແລະມື້ນີ້ເຮົາກະຊິເຮັດແບບງານແບບວ່າໃຫ້ອອກມາແບບໃດ ກະຖ້າຕິດຕາມໃນມື້ນັ້ນ. ແລະສຳລັບ EP ນີ້ພິເສດກະຕ້ອງຂອບໃຈຍາດພີ່ນ້ອງເບິດທຸກຄົນທີ່ມາຊ່ວຍໃນງານນີ້ ແລະກະຂອບໃຈ FC ເບິດທຸກທ່ານທີ່ມາຊ່ວຍມາໃຫ້ກຳລັງໃຈ ແລະກະຂອບໃຈແມ່ລິນທີ່ວ່າເພິ່ນຈັດການແລ່ນນັ້ນແລ່ນນີ້ມາໃຫ້ງານຂອງນ້ອງດາອອກມາດີ ແລະກະຂອບໃຈເບິດທຸກຄົນເດີ. ສຳລັບ EP ນີ້ກະບ່າວຮຽງຂໍຈົບຄລິບໄວ້ພຽງສ່ຳນີ້ກ່ອນ ແລະກະຂໍນອນພັກຜ່ອນກ່ອນ ແລະກະມື້ອື່ນກະຖ່າຍອັບເດດອີກເທື່ອໜຶ່ງພີ່ນ້ອງ. ໄປກ່ອນເດີ ຂອບໃຈ ບາຍ.